ສຳລັບໝາກມ່ວງຫິມະພານຢູ່ສວນນີ້ກໍຊິມີສອງສາຍພັນເນາະ ກໍຄືສາຍພັນຈາກໄທ ຫຼືວ່າສາຍພັນເກົາຫຼີເນາະ ແລະກໍສາຍພັນຫວຽດນາມ. ເຮົາກໍບໍ່ທັນເຂົ້າໃຈເລິກເຊິ່ງເນາະວ່າສາຍພັນໃດມັນດີ ແຕ່ວ່າອີງຕາມຕະຫຼາດເນາະ ເຮົາໄດ້ເຫັນຕະຫຼາດການຊື້ຂາຍໝາກມ່ວງຫິມະພານ ກໍຄືເຂົາຕ້ອງການນາຍໃຫຍ່ ແລະກໍນາຍງາມສົມບູນເນາະ. ກໍຄືສຳລັບຢູ່ສວນນີ້ແມ່ນໄປເອົານຳບໍລິສັດຫວຽດ ຫຼືວ່າຄົນທາງບ້ານເຂົາເອີ້ນວ່າເປັນແນວພັນຫວຽດເນາະ ເປັນພັນຫວຽດ ແລ້ວກໍມາປູກ ມັນຊິນາຍໃຫຍ່ກວ່າພັນໄທ ຫຼືວ່າພັນເກົາຫຼີເນາະ. ແຕ່ວ່າເຮົາກໍບໍ່ຮູ້ວ່າສາຍພັນແທ້ຈິງມັນເປັນພັນອີ່ສັງເນາະ. ແຕ່ວ່າໃນສວນນີ້ເຮົາຈະຄັດເອົາແຕ່ນາຍໃຫຍ່ທີ່ວ່າຕະຫຼາດຕ້ອງການເນາະ ກໍຄືຕະຫຼາດຕ້ອງການແບບນາຍພັນໃຫຍ່ເນາະ. ກໍຊິແບບນີ້ເລີຍທຸກຄົນເນາະ ຄວາມໃຫຍ່ກໍຊິປະມານຝາຕຸກເປັບຊີ ຫຼືວ່າໃຫຍ່ກວ່າໜ້ອຍໜຶ່ງ. ກໍຄືໃນສວນນີ້ກໍຖືວ່າຄັດມາໃຫຍ່ສຸດເນາະ ແລ້ວກໍຖືວ່າເປັນດີສຸດ ແລ້ວກໍເທົ່າທີ່ເຮົາຄັດມາໄດ້ ເທົ່າທີ່ເຮົາຫາມາໄດ້ເນາະ. ແຕ່ບໍ່ຮູ້ວ່າຢູ່ສວນຄົນອື່ນ ອາດຊິມີແນວພັນທີ່ວ່າດີກວ່ານີ້ ຫຼືວ່າມີແນວທີ່ວ່າໃຫຍ່ກວ່ານີ້ ງາມກວ່ານີ້ເນາະ. ຖ້າວ່າໃຜມີແນວພັນດີໆ ກໍລອງຄອມເມັນມາເບິ່ງແລກປ່ຽນກັນເນາະ ວ່າແນວພັນໃນສວນຂອງແຕ່ລະຄົນຫັ້ນ ມີແນວໃຫຍ່ສ່ຳໃດເນາະ. ກໍຄືຂອງເຮົາກໍຊິສ່ຳປະມານນີ້ເລີຍທຸກຄົນ. ເລື່ອງສາຍພັນ ຫຼືວ່າເລື່ອງແນວພັນນີ້ ເຮົາກໍມີຄວາມຮູ້ບໍ່ທັນຫຼາຍເນາະ ແຕ່ວ່າເຮົາກໍສຶກສາໄປສ່ຳທີ່ເຮົາສຶກສາໄດ້ເນາະ. ກໍຄືເຮົາກໍພະຍາຍາມຊອກຫາແນວພັນທີ່ວ່າໃຫຍ່ໆ ແລະກໍແນວພັນດີໆ ທີ່ວ່າຕະຫຼາດຕ້ອງການເນາະ. ເພາະວ່າເຮົາກໍບໍ່ເຄີຍໄປເບິ່ງສວນຄົນອື່ນ ຫຼືວ່າໄປເຫັນສວນຄົນອື່ນເນາະ. ບາງທີເຂົາອາດຊິມີແນວພັນທີ່ດີກວ່າ ຫຼືວ່າໃຫຍ່ກວ່າຂອງສວນເຮົາກໍມີເນາະ. ແຕ່ວ່າເຮົາກໍບໍ່ຮູ້. ຖ້າວ່າໃຜມີແນວພັນທີ່ວ່າດີກວ່າ ຫຼືວ່າໃຫຍ່ກວ່າ ງາມກວ່າເນາະ ກໍສາມາດຄອມເມັນມາແລກປ່ຽນກັນເນາະ ເພື່ອວ່າເຮົາຊິເອົາມາປູກຄືກັນຫັ້ນແຫຼະ. ເພາະວ່າຊອກຫາແນວພັນທີ່ວ່າດີໆເນາະ ທີ່ຕະຫຼາດຕ້ອງການ ເອົາມາປູກ ແລ້ວກໍມາຂະຫຍາຍພັນຄືກັນເນາະ. ແຕ່ສຳລັບແນວພັນຢູ່ສວນຂອງເຮົານີ້ກໍຊິປະມານນີ້ເນາະທຸກຄົນເນາະ. ກໍຄືຖ້າວ່າຜູ້ໃດສົນໃຈ ຫຼືວ່າຢາກໄດ້ແນວພັນໄປປູກໄປກ້າ ກໍສາມາດທັກມາທາງຂໍ້ຄວາມໜ້າໂປຣໄຟລ໌ໄດ້ເນາະ ຫຼືວ່າສາມາດຕິດຕາມທາງຊ່ອງບ້ານແດງໄດ້ເນາະ. ກໍຄືຊື່ຊ່ອງວ່າຕັງຢາງ Channel ເນາະ. ເຮົາກໍຊິເຮັດຄລິບກ່ຽວກັບການເຮັດສວນເຮັດຫຍັງນີ້ແຫຼະ ເຮົາຊິອັບເດດລົງທາງນັ້ນເນາະ.